ຄົນ ມື້ນີ້ເຮົາຊິໄປກິນເຂົ້າປ່າອີກແລ້ວເນາະ. ຄລິບນີ້ເນາະ ເຮົາຈະໄປກິນເຂົ້າປ່າເນາະ ເຮົາມີແຕ່ສາມສີ່ຄົນເຮົານີ້ ແຕ່ວ່າເຮົາກຳລັງຊິໄປແລ້ວ ບັດເຮົາລືມຊື້ເຂົ້າປຸ້ນ ມາຊື້ເຂົ້າປຸ້ນນີ້ກ່ອນ. ນີ້ອຸປະກອນເຮົາກະບໍ່ໄດ້ມີຫຍັງຫຼາຍ ແຫກັບມອງເທົ່ານັ້ນ. ມັນລອຍເກີນ ມັນກໍເລີຍກາຍ ແລ້ວກະເບັດ ແລ້ວກະມີເບັດເນາະ ແລ້ວກະມີນະ ຂາຕັ້ງກ້ອງ. ພໍ ພໍ ເຮົາກໍມາຊື້ເຂົ້າປຸ້ນເນາະທ່ານຜູ້ຊົມ ເຮົາລືມວ່າຊິໄປກິນເຂົ້າປ່າ ຊື້ເຂົ້າປຸ້ນ ຊື້ແດ່ເຂົ້າປຸ້ນ. ຈັ່ງວ່າ ຂາຍແບບໃດນີ້? ເຮົາຊິເອົາເຄິ່ງໂລເນາະທ່ານຜູ້ຊົມເນາະ ເຂົ້າປຸ້ນບີບແຊບໆ. ໃຜຕ້ອງການເຂົ້າປຸ້ນສົດໆ ຮ້ານນີ້ເດີ ຮ້ານເຈ້ນາງ. ກຳລັງອອກເດີນທາງ ຕອນນີ້ກໍໃກ້ຊິຮອດ 11 ໂມງແລ້ວແຫຼະ ເຊື່ອບໍ່ແຫຼະ ໄປກິນເຂົ້າປ່າເທື່ອໃດໃກ້ຊິຮອດ 11 ໂມງຕະຫຼອດໄດ໋ ຍັງໄດ້ໄປໄດ໋ ຄູ່ເທື່ອເລີຍ. ນັດດຽວ 6 ໂມງເຊົ້າ ມື້ຄືນນີ້ເປັນວັນລອຍກະທົງແດ່ເນາະທ່ານຜູ້ຊົມເນາະ ກໍເລີຍຕື່ນສວຍ ໃຜກໍໄດ້. ເປັນວັນລອຍກະທົງໂລດ ຕື່ນສວຍ. ເຮົາກໍມາຮອດແລ້ວເນາະທ່ານຜູ້ຊົມເນາະ ນີ້ຄືສະຖານທີ່ທີ່ເຮົາຈະລົງໄປຫາຕຶກແຫ ມີແຕ່ກ້ອນຫີນນະ ກ້ອນຫີນທັງນັ້ນ. ເອົາລົດລົງເລີຍເດີທ່ານຜູ້ຊົມເອີຍ ທີມງານເຮົາໄດ໋ ລຳບາກແທ້. ລົດອ້າຍເດ້ຫຳ ລົດອ້າຍເດ້ຫຳ ນ້ອງຂັບເດ້ອ້າຍ. ບໍ່ຢາກເຊື່ອໃຈມັນປານໃດນະ ບັກອັນນີ້ນະ ບໍ່ໄດ້ນອນເລີຍຄືນ. ຄືນນີ້ບໍ່ໄດ້ນອນ ມາຂັບລົດໄຖທ່ານຜູ້ຊົມ. ໂອ້ ຫົນທາງທົນລະຫົດເກີນ. ຖືວ່າແມ່ນແລ້ວງານນີ້ ໄອ້ແຊບ ແລ້ວງານນີ້ຢາກກິນເຂົ້າ. ນີ້ເນາະທ່ານຜູ້ຊົມເນາະ ໂອ້ ອໍ ໂຕຂີ້ຫີນ. ເຮົາກໍເອົາລົດໄຖເຮົາລົງມາເລີຍ. ນີ້ເນາະ ທີມງານເຮົາກໍຢາກກິນເຂົ້າແລ້ວ ເພາະວ່າຈອດແລ້ວເນາະ ບ່ອນທີໜຶ່ງເນາະ. ເຮົາກໍຈອດເບິ່ງກ່ອນ ເຮົາໄປຫາເບິ່ງປູເບິ່ງປາກ່ອນ ມັນມີກໍຈອດນີ້ ຕັ້ງແຄມຢູ່ນີ້ເລີຍ. ຄັນວ່າຢູ່ນີ້ເວີກແລ້ວກໍຢູ່ນີ້ເລີຍ ຄັນວ່າບໍ່ເວີກແລ້ວກໍຍ້າຍໄປບ່ອນໃໝ່ເນາະ. ນີ້ຄືບ່ອນຈອດບ່ອນທີໜຶ່ງເນາະ ຈຸດຈອດທີໜຶ່ງເນາະທ່ານຜູ້ຊົມ. ໄດ້ປາຮອດຢູ່ບໍ່ 10 ໂຕ? ປາບໍ່ຮອດ 10 ເນາະທ່ານຜູ້ຊົມເນາະ. ເນາະທ່ານຜູ້ຊົມ ໜອງນ້ອຍນີ້ເນາະ ມີຫຼາຍກວ່າຮອດຂວາງໜອງໃຫຍ່ອີກ. ນັ້ນນີ້ ປາບໍ່ເຍອະແຍະເລີຍ ພໍດີແຊບ. ນັ້ນຫູ ໜອງພໍດີນີ້ເນາະ ຈະເອົາ ບໍ່ໄດ້ວ່າແຕ່ຂວາງແຫ. ເປັນແນວໃດ? ຮູ້ສຶກວ່າດີໃຈເນາະ ທີ່ວ່າໄປຂວາງໜອງອື່ນແລ້ວເມື່ອຍບໍ່ໄດ້ປາ ມາຂວາງໜອງນີ້ຫາຍເມື່ອຍເນາະ. ບາດດຽວເຕັມແຫເນາະ. ເອົາຂວາງອີກໃຫ້ທ່ານຜູ້ຊົມເບິ່ງ ບາດໜຶ່ງເຕັມແຫ ເອົາຈະລັອກນະ. ຕອນນີ້ກໍຮອດເວລາກິນເນາະທ່ານຜູ້ຊົມ ເວລາ 2 ໂມງແລ້ວເນາະ ກໍມີຕຳບັກຫຸ່ງ ແລ້ວກໍປີ້ງປາເນາະ ແລ້ວກໍກຳລັງປີ້ງອີກ. ຕຳເຂົ້າປຸ້ນ ຕຳເຂົ້າປຸ້ນ ແລ້ວກໍປີ້ງປາ ປາຍັງເຄິ່ງຄຸພຸ້ນ. ເອົາ ຈັດໆ ອ້າຍນ້ອງເຮົາ ມາເດີທ່ານຜູ້ຊົມເດີ ກິນເຂົ້ານຳກັນ. ຕຳເຂົ້າປຸ້ນກໍເຜັດໆ ຜັກກໍບໍ່ໄດ້ຖືຈັກເສັ້ນ ຜັກຫຼາຍ. ໂອ້ ປີ້ງປາກຳລັງສຸກກໍມີ. ເຂົ້າກັນແຂງກັນເນາະ. ໂຕ ກິນເຂົ້ານຳກັນທ່ານຜູ້ຊົມ. ກິນເຂົ້າເປັນທີ່ຮຽບຮ້ອຍເນາະ ບັດນີ້ກໍມີແຕ່ຊິກັບ. ຍັງບໍ່ທັນລ້າງແຫເນາະອ້າຍ. ອີ່ມໝີພີມັນແລ້ວກໍຢາກນອນແລ້ວ ໃຜກະ ຢາກນອນແລ້ວ ເມື່ອລົດໄຖນີ້ນອນ. ເມື່ອແລ້ວນີ້ ນີ້ກໍລົດຄູ່ໃຈເຮົາ ແໜ້ນທ້ອງຂະໜາດ ແໜ້ນທ້ອງໃຫ້ກິນຫຼາຍ ຂີ້ນັ້ນເອງ. ມອດໄຟມອດຟືນແລ້ວກະເມືອ. ເອົາ ໃສ່ນີ້ແຫຄຳບໍ່ລ້າງ ລ້າງແຫ. ປິດຄລິບໜູອ້ວນ. ຄລິບນີ້ກໍຂໍພຽງຈົບເທົ່ານີ້ເນາະ. ເທົ່ານີ້ ໄປ ໄປເດີວະ. ຄລິບນີ້ກໍບໍ່ຫຼາຍ ນະ ຄລິບກິນເຂົ້າປ່າເຮົາກະຈົບແລ້ວເນາະທ່ານຜູ້ຊົມເນາະ ໄປລາບລື່ນໄປດ້ວຍດີ. ເອົາ ຈົບພວກເຮົາກິນນີ້. ຄລິບນີ້ກະຂໍພຽງຈົບແຄ່ພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ. ມັນເວົ້າ ແຕ່ລະຄົນ.